ຄວາມສຳເລັດໃນຄັ້ງນີ້ຄົງຈະເກີດຂຶ້ນບໍ່ໄດ້ ຖ້າບໍ່ມີຄົນຄົນນີ້ ທີ່ເປັນຫົວໃຈສຳຄັນຂອງທີມ ນັ້ນກໍຄື ທ້າວ ອະນຸສັກ ວິໄລກຸນ ຫຼືທີ່ຫຼາຍຄົນຮູ້ຈັກໃນນາມ ເມັດຊີລາວ. ຕະຫຼອດເສັ້ນທາງຂອງການແຂ່ງຂັນລາຍການ ມິກຟຸດບອລເຊເວັນ ໜຶ່ງໃນລາຍການບານເຕະເຍົາວະຊົນລະດັບໂລກ, ອະນຸສັກບໍ່ແມ່ນພຽງນັກເຕະທີ່ມີທັກສະດີເລີດເທົ່ານັ້ນ, ແຕ່ນ້ອງຄືພະລັງສຳຄັນໃນການຂັບເຄື່ອນທີມ ຈົນສາມາດຄວ້າແຊ້ມໄດ້ຢ່າງສຳເລັດ. ລວມທັງໝົດ 26 ປະຕູ, ເສຍພຽງ 5 ປະຕູ, ເຊິ່ງນ້ອງອະນຸສັກຍິງທັງໝົດ 12 ປະຕູ, ໃນນັ້ນມີສອງແຮັດທຣິກ ແລະ ຫ້າແອັດຊິດ. ສິ່ງທີ່ເຮັດໃຫ້ອະນຸສັກແຕກຕ່າງ ບໍ່ແມ່ນພຽງຄວາມສາມາດໃນການຫຼິ້ນບານ, ແຕ່ແມ່ນຄວາມສະຫຼາດເກີນໄວ, ຄວາມມຸ່ງໝັ້ນ ແລະ ວິທີຄິດທີ່ບໍ່ຄືໃຜ. ຖ້າທີມບານເຕະປຽບເໝືອນຄອມພິວເຕີ, ທ້າວອະນຸສັກກໍຄື CPU ທີ່ຄອຍປະມວນຜົນທຸກຢ່າງຢູ່ໃນສະໜາມ. ນ້ອງບໍ່ໄດ້ຫຼິ້ນດ້ວຍພອນສະຫວັນເທົ່ານັ້ນ, ແຕ່ຫຼິ້ນດ້ວຍການວິເຄາະ, ການຕັດສິນໃຈ, ການແກ້ໄຂສະຖານະການ ແລະ ການນຳໃຊ້ເຕັກນິກຕ່າງໆ ເພື່ອສ້າງໂອກາດ ແລະ ພາທີມໄປສູ່ໄຊຊະນະ. ທຸກການເຄື່ອນໄຫວ, ທຸກການຈ່າຍບານ ແລະ ທຸກການຕັດສິນໃຈໃນສະໜາມ ສະທ້ອນໃຫ້ເຫັນເຖິງຄວາມເປັນນັກເຕະອັດສະລິຍະ ທີ່ຫາໄດ້ຍາກໃນຮຸ່ນອາຍຸດຽວກັນ. ມື້ນີ້ ອະນຸສັກ ວິໄລກຸນ ໄດ້ພິສູດໃຫ້ໂລກເຫັນວ່າ ຄວາມຝັນຂອງເດັກນ້ອຍຄົນໜຶ່ງສາມາດກາຍເປັນຄວາມຈິງໄດ້. ນ້ອງບໍ່ໄດ້ນຳພຽງຄວາມສຳເລັດມາສູ່ຕົນເອງ, ແຕ່ຍັງນຳຄວາມພາກພູມໃຈມາສູ່ທີມສະໂມສອນວິໄລກຸນນາຄາ ຫຼື WIG ນາຄາ ແລະ ທີ່ສຳຄັນທີ່ສຸດ ຄືການນຳຊື່ສຽງມາສູ່ ສປປ ລາວ. ສິ່ງດັ່ງກ່າວໄດ້ກາຍເປັນແຮງບັນດານໃຈໃຫ້ແກ່ເດັກນ້ອຍ ແລະ ເຍົາວະຊົນລາວທົ່ວປະເທດ, ລວມເຖິງເຍົາວະຊົນໃນທະວີບອາຊີ ແລະ ໂຊນຢູໂຣບ ທີ່ກຳລັງໄລ່ຕາມຄວາມຝັນໃນເສັ້ນທາງບານເຕະເຍົາວະຊົນ. ຄັ້ງໜຶ່ງ, ນັກເຕະໃນດວງໃຈຂອງນ້ອງ ເຊັ່ນ ລີໂອເນວ ເມັດຊີ ກໍເຄີຍຜ່ານເວທີ ມິກຟຸດບອລເຊເວັນ ມາແລ້ວ ກ່ອນຈະກ້າວຂຶ້ນເປັນນັກເຕະລະດັບໂລກ. ແລະ ໃນມື້ນີ້, ເດັກນ້ອຍຈາກ ສປປ ລາວ ຄົນໜຶ່ງ ກໍກຳລັງຍ່າງໄປຕາມເສັ້ນທາງແຫ່ງຄວາມຝັນດຽວກັນ. ບໍ່ວ່າປາຍທາງຈະຍິ່ງໃຫຍ່ປານໃດ, ສິ່ງທີ່ນ້ອງເຮັດສຳເລັດໃນມື້ນີ້ ໄດ້ຖືກຈາລຶກໄວ້ໃນໜ້າປະຫວັດສາດຂອງບານເຕະເຍົາວະຊົນລາວແລ້ວ. ເດັກນ້ອຍຄົນນັ້ນກໍຄື ທ້າວ ອະນຸສັກ ວິໄລກຸນ ຫຼື ເມັດຊີລາວ ຜູ້ຈຸດປະກາຍຄວາມຝັນໃຫ້ເຍົາວະຊົນລາວທົ່ວປະເທດ ແລະ ພິສູດໃຫ້ເຫັນວ່າ ຄວາມຝັນບໍ່ມີພົມແດນ ແລະ ຄວາມສຳເລັດບໍ່ເຄີຍເກີດຂຶ້ນໂດຍບັງເອີນ.